ວຽກຍາມຄ່ຳພີ່ນ້ອງເອີຍ ໄປວຽກລົງເດີນສຳຫຼວດພົນລະເມືອງແຫຼະ. ມາກັບມື້ນີ້ລູກຊາຍໄປຊິດເບັດ ໄດ້ປາຄໍ່ສອງໂຕ ຊິເຮັດເມນູແກງປາຄໍ່ໃສ່ອັນຜັກຊີກ່ອນ ຜັກຊີລາວຫັ້ນນະ. ມາຈັດການກ່ອນ ລູກຊາຍກໍພໍໄດ້ກິນຍ້ອນເພິ່ນຢູ່ໄດ໋ພີ່ນ້ອງເອີຍ ໄປຫາປູຫາປາແກງເບັດມາໃຫ້ພໍ່ໃຫ້ແປະ. ເອົາ ທຳການຄົວກ່ອນເດີພີ່ນ້ອງ. ຫຼັງຈາກຄົວແລ້ວ ສຳເລັດແລ້ວ ໄດ້ເທົ່ານີ້ແຫຼະພີ່ນ້ອງເອີຍ ປະມານໂລໜຶ່ງແຫຼະ ສອງໂຕນີ້. ດຽວກຳລັງຊິແກງກ່ອນ ຕົ້ມນ້ຳໃຫ້ມັນເດືອດ ໃສ່ຜັກຂາມ ຕຳເຜັດດິບໃສ່. ທາງນີ້ກໍຈະເປັນຜັກບົ່ວ ຜັກອີ່ຕູ່ ກັບຜັກເລັ່ນ ໃສ່ນຳກັນຄາວ. ຜັກຊີກໍງາມໆ ພີ່ນ້ອງເອີຍ ປູກແບບອັນນັ້ນ ອໍແກນິກເລີຍເດ້ນີ້ ບໍ່ໄດ້ໃສ່ເຄມີ ປອດສານພິດ. ຜັກຊີໝູ່ນີ້ມີແຕ່ອັນງາມ ກົກບັກໃຫຍ່ບັກໃຫຍ່ ຕາສະອອນ ມາແກງໃສ່ປາຄໍ່ນີ້ແຫຼະ. ຕັດມາທາງນີ້ກໍເປັນອັນທີ່ຮຽບຮ້ອຍແລ້ວພີ່ນ້ອງ ຕັດມາກໍຮຽບຮ້ອຍ. ນີ້ ປາຄໍ່ຕອນບັກໃຫຍ່ພີ່ນ້ອງເອີຍ ແກງປາຄໍ່ໃສ່ຜັກຊີ ຫອມໆ. ມາເດີ ກິນເຂົ້ານຳກັນມື້ແລງ ແກງປາຄໍ່ໃຫຍ່ໃສ່ຜັກຊີ ລູກຊາຍໄປຕຶກເບັດມາ ຫອມຜັກຊີ. ມາແຕ່ວຽກແຕ່ງານຄ່ຳ ແລ້ວກໍລຸກໄປແກງເບັດມາໃຫ້ ໄດ້ກິນຍ້ອນໄດ໋ ລູກຊາຍກົກຜູ້ຂ້ານີ້ ຫາປູຫາປາໃຫ້ກິນກໍເປັນລະ. ຫອມຜັກຊີພີ່ນ້ອງເອີຍ ຊີມເບິ່ງກ່ອນເດີນີ້.